ມາ ກາບທັກທາຍສະບາຍດີສູ່ຜູ້ສູ່ຄົນເນາະ. ສຳລັບມື້ນີ້ກະຊິມາຖາມພີ່ໆນ້ອງໆເນາະ ເພາະວ່າປ້າລຸງເນາະ ຫຼືວ່າຜູ້ຄົນໃດທີ່ວ່າເຄີຍຜ່ານກໍລະນີທີ່ວ່າຜ່າຕັດເນາະ ຜ່າຕັດເອັນໄຂວ້ໜ້າໝາກບ້າຫົວເຂົ່າເນາະ. ເພາະວ່າຂ້າພະເຈົ້າກຳລັງອອກຈາກໂຮງໝໍມາ ໂດຍຈາກການຜ່າຕັດປະມານ 17 ວັນເນາະ 17 ວັນ. ແລ້ວທ່ານໝໍເພິ່ນກໍແນະນຳວ່າໃຫ້ມີການບຳບັດເນາະ. ແຕ່ວ່າຜູ້ໃດທີ່ວ່າເຄີຍຜ່ານໂຕນີ້ນຳ ແລ້ວກໍຄອມເມັນແນະນຳແດ່ເດີ. ຊິມາເບິ່ງແຜເນາະ. ມື້ນີ້ວັນທີເທົ່າໃດ? 27 ບໍ? ແຜທາງນອກເຮົາແຫ້ງແລ້ວ ແຕ່ວ່າເຮົາບໍ່ທັນໄດ້ຕັດໄໝຫຍິບເນາະ. ກໍຊິປະມານນີ້. ຖືວ່າສະໝານດີເນາະ.